ະບາຍດີຕອນຄ່ຳເນາະ, ຕອນນີ້ເຮົາກໍພາກັນມາເລາະທົ່ງເນາະ ຈຽກແມງຊ້ອນນີ້. ໄປ ດຽວເຮົາຊິພາໄປເບິ່ງເລີຍ ໄປຕາມນາຍພານເລີຍ ຍ່າງໄປພຸ້ນ. ແຄ່ນີ້ແຕ່ມັນບໍ່ເຢັນປານໃດເນາະມື້ນີ້. ໂອ້ ຂີ່ລົດເຂົ້າມາກໍໄດ້ນີ້ເນາະ ຫົນທາງເຮົາຍ່າງໄປ. ໃສ່ໜອງດຸ ຮະ ໂອ້ ຊິຍ່າງໄປຕາມນີ້. ເອົ້າ ລັ່ນວ່າມີ ເຮົາມາພໍ້ເພິ່ນກ່ອນເນາະ ມີຄົນເຂົ້າມາກ່ອນເນາະ. ຕອນນີ້ເຮົາກະກຳລັງຈອບໆມອງໆຢູ່. ແມ່ນບັງ ເຂົາມີຫຍັງຂຽນເນາະ. ເພິ່ນກຳລັງສອບຖາມຄົນທ້ອງຖິ່ນຢູ່ເນາະ. ຍ່າງໄປຍັງບໍ່ທັນຮອດຈັກເທື່ອເນາະ. ຫົວໜ້າທີມເພິ່ນກຳລັງຊິຄູບຂຽດເນາະ. ຈະເຮັດຫຍັງ? ຄູບຂຽດ. ຄູບຂຽດຫວາ? ກາງພາກເລີຍ ຄືຂັ້ນຕອນແລກເນາະ ຂັ້ນຕອນແລກ. ໄປຂ້າງໃດກ່ອນ? ມັນກາງຝາເນາະ. ແຕ່ລະໝອນມາບາດນີ້. ໂອ້ ໝອນມາ ຜ້າຫົ່ມນຳບໍ່? ເອົາຕົວໃດ? ເຮົາກະມາກັບມືອາຊີບເນາະ. ຕາຍຢູ່ບໍ່ລະ? ເປີດແສງນຳບໍ່? ໂອ້ ມີປົດເກີບປົດຫຍັງເນາະ ເຂົາເນາະ. ສູດໄດ້ນີ້ 16 16 ນີ້. ລໍຖ້າອີກຈັກ 3-4 ນາທີ. ການຜາຍ່າງດຳ ໂອ້ຍ ໄກເຕີບເດີ ໝ່ອງເຮົາຈອດເລີຍ ລຸງເນາະ. ເຮົາຂີ່ເຂົ້າມາກໍໄດ້. ສຽງລວມໃນຕົວນີ້ ລວມບໍ່ນີ້? ລວມບໍ່ໄດ້ຫວາ? ລວມຈັ່ງໃດ ບໍ່ເຄີຍເປີດຈັກເທື່ອ. ສູດເນາະ ດຽວເຮົາຊິຖ້ານັ່ງເບິ່ງອີກຈັກ 10 ນາທີ. ຊິຕົກແລ້ວ ຊິຕົກ. ແສງລົງຢູ່ ເອົາແສງໄຟອອກເບິ່ງ ແສງໄຟໃນຫົວເບິ່ງຫັ້ນ. ໃສ່ ເອົາໃນຕູ້ ອອກແລ້ວ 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 ໄອ້ເບິດຫາ ໂອ້ຍ ມຶງຢຽບຂີ້ແຕກແລ້ວບໍ່ ມັນນັ້ນນະ ຢູ່ຕີນມຶງ ຢູ່ຕີນມຶງນີ້ນະ ບໍ່ແມ່ນ. 20 ນາທີຜ່ານໄປ ຍັງຄືເກົ່າ ມັນມາແຕ່